ຕ້ອງເລືອກຢູ່ບໍ່ວ່າເພິ່ນເປັນຜູ້ບ່າວລາວ ຜູ້ບ່າວໄທນີ້? ບ່າວລາວແມ່ບໍ່ອັນນັ້ນດອກ ຄັນມັນຢູ່ແຖວໃກ້ໆ ຄັນຢູ່ໄກແມ່ຮັບຢູ່. ແບບຕ່າງເມືອງຕ່າງແຂວງນີ້ໄດ້ຢູ່ເນາະ? ໂດຍ. ຖ້າເປັນຜູ້ບ່າວໄທເດ້ຊະ? ບ່າວໄທກໍຮັບ. ບ່າວໄທກໍຮັບເນາະ? ຖ້າເຂົາຮັບເຮົາເນາະ. ໂອ້ ເຮົາກໍຮັບເອົາ. ໂດຍ. ຖ້າວ່າເປັນຜູ້ບ່າວໄທແຫຼະ ແຕ່ເພິ່ນຢາກໄດ້ແມ່ໄປຢູ່ນຳເພິ່ນຢູ່ປະເທດໄທນີ້ ແມ່ກໍຊິໄປໄດ້ບໍ່? ໂອເຄທຸກຄົນເນາະ ເປີດພາບມາໃນມື້ນີ້ກໍຢູ່ທີ່ບ້ານຂອງສາວໂສດເດີທຸກຄົນເດີ. ກໍຊິວ່າສາວໂສດໜ້າໃໝ່ກໍແມ່ນ ແຕ່ວ່າສາວໂສດລຸ້ນໃຫຍ່ທຸກຄົນເນາະ. ໂດຍ ກ່ອນອື່ນກໍຂໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເນາະ ຂອງບ່າວສີລັດໝົດສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນຄລິບນີ້ທຸກຄົນເນາະ ກໍມາເປີດໃຈໃຫ້ສາວໂສດລຸ້ນໃຫຍ່ທຸກຄົນເນາະ. ອາຍຸກໍປະມານ 50 ກວ່ານີ້ແຫຼະທຸກຄົນ. ມາມື້ນີ້ກໍໄດ້ ກະເພິ່ນນີ້ເປັນແມ່ຮ້າງທຸກຄົນເນາະ ຢາກສ້າງຄອບຄົວທຸກຄົນ. ຄືປັດຈຸບັນນີ້ກະຢູ່ນຳກັນກະມີລູກສາວ ມີຫຼານ ແລ້ວກະມີແມ່ຕູ້ທຸກຄົນເນາະ. ລວມໆແລ້ວກະມີແຕ່ຜູ້ຍິງເນາະ ສ່ວນຜູ້ຊາຍກະເປັນຫຼານຍັງນ້ອຍຢູ່ທຸກຄົນເນາະ. ສຳລັບສາວໂສດຜູ້ນີ້ເນາະ ຖ້າ FC ຝັ່ງໃດເຫັນແລ້ວທຸກຄົນເນາະ ໄດ້ເບິ່ງຄລິບນີ້ທຸກຄົນເນາະ ກະທາງຕິດຕໍ່ເອົາໃນຄລິບນີ້ເລີຍທຸກຄົນເນາະ ເພາະວ່າສີລັດນີ້ຈະຂຶ້ນໃຫ້ເລີຍທຸກຄົນເນາະ. ໄປ ເລື່ອງລາວຂອງແມ່ຄົນນີ້ຈະເປັນແນວໃດ ດຽວບ່າວສີລັດຈະເຂົ້າໄປໂອ້ລົມກັບເພິ່ນເນາະ. ຖ້າຖືກອົກຖືກໃຈກະທັກທາຍລົມໄດ້ທຸກຄົນເນາະ. ໄປ ທຸກຄົນເນາະ ມື້ນີ້ກໍໄດ້ມາຫາທາງຜູ້ສາວໂສດລຸ້ນໃຫຍ່ທຸກຄົນເນາະ. ໂດຍ ເອົາ ສະບາຍດີ. ໂດຍ ສະບາຍດີ. ສະບາຍດີເນາະ. ກ່ອນອື່ນກໍຂໍອະນຸຍາດຖາມກ່ອນ ມີຊື່ວ່າຈັ່ງໃດເນາະ? ຊື່ລາວຈິງຫຼືບໍ່? ເອົາຈິງກໍໄດ້ ຊື່ດິນກໍໄດ້. ຊື່ດິນກໍຊື່ຂັນ. ຊື່ຂັນບໍ່? ຂັນທະລີແລ້ວຈຶ່ງເບິດນາມ. ບໍ່ ຊື່ດິນກໍໄດ້. ອາຍຸຈັກປີເລີຍ? ໂອ້ 50 ປາຍແລ້ວ. 50 ປາຍ. ເທົ່າໃດແມ່? 50 ປາຍ ປາຍເທົ່າໃດເລີຍ? ສາມ. 53 ບໍ່? 53 ປີ. ໂດຍ ອັນນັ້ນຄືແມ່ນີ້ເປັນຮ້າງບໍ່ ຫຼືວ່າເປັນໝ້າຍ? ເປັນຮ້າງ ບໍ່ໄດ້ເປັນໝ້າຍ. ໂອ້ ເປັນແມ່ຮ້າງ. ຈັກປີເລີຍ? ໂອ້ ແຕ່ລູກຍັງນ້ອຍ. ໂອ້ ກໍບໍ່ໄດ້ແບບລົມຄົບຫາກັບຜູ້ໃດເລີຍແມ່ນບໍ່? ບໍ່. ໂອ້ ໂດຍ ມີລູກກັນຈັກຄົນຕອນນີ້ນະ? ສີ່ຄົນ. ມີລູກສີ່ຄົນ. ລູກເພິ່ນສ້າງຄອບຄົວໝົດແລ້ວບໍ່? ແມ່ນ ສ້າງຄອບຄົວ. ແມ່ຢູ່ກັບໃຜທຸກມື້ນີ້? ຢູ່ກັບຍາຍ. ຢູ່ກັບຍາຍ. ໂອ້ ຍາຍເພິ່ນອາຍຸຈັກປີແລ້ວນີ້? ກັບລູກສາວຜູ້ໜຶ່ງ. ຍາຍກໍອາຍຸ 92. ໂອ້ ໂດຍ. ລູກສາວຜູ້ໜຶ່ງກະບໍ່ມີຜົວ ກໍເປັນແມ່ຮ້າງຄືກັນ. ເອົ້າ ລູກສາວກໍເປັນແມ່ຮ້າງຄືກັນບັດນີ້ເນາະ. ໂດຍ. ແລ້ວຢູ່ໃສແມ່? ເຈົ້າບໍ່ເຫັນນະ. ແລະຄືໃນມື້ນີ້ນະ ຄືແມ່ມານີ້ ຄືແມ່ຢາກສ້າງຄອບຄົວອີກບໍ່? ໂດຍ ຢາກສ້າງຄອບຄົວອີກ. ຖ້າມີໃຜສະໝັກແມ່ກໍຮັບ. ໂດຍ. ນ້ອຍໃຫຍ່ແມ່ບໍ່ຕິ. ໂອ້ ເຖົ້າໜຸ່ມບໍ່ຕິ. ໂດຍ. ຮັບໄດ້ເດີ. ເປີດໃຈສະເໝີ. ໂດຍ ໂອ້ ຄືແມ່ຕ້ອງການຢາກສ້າງຄອບຄົວອີກເນາະ ວ່າງ່າຍກັນເນາະ. ຊິເປັນ ຢາກມີຜູ້ອາໄສ ຢາກມີຜູ້ທີ່ເປັນເສົາຫຼັກຫັ້ນນະ. ໂດຍ. ໂອ້ ຕ້ອງເລືອກຢູ່ບໍ່ວ່າເພິ່ນເປັນຜູ້ບ່າວລາວ ຜູ້ບ່າວໄທນີ້? ບ່າວລາວແມ່ບໍ່ອັນນັ້ນດອກ ຄັນມັນຢູ່ແຖວໃກ້ໆ ຄັນຢູ່ໄກແມ່ຮັບຢູ່. ແບບຕ່າງເມືອງຕ່າງແຂວງນີ້ໄດ້ຢູ່ເນາະ? ໂດຍ. ຖ້າເປັນຜູ້ບ່າວໄທເດ້ຊະ? ບ່າວໄທກໍຮັບ. ບ່າວໄທກໍຮັບເນາະ? ຖ້າເຂົາຮັບເຮົາເນາະ. ໂອ້ ເຮົາກໍຮັບເອົາ. ໂດຍ. ຖ້າວ່າເປັນຜູ້ບ່າວໄທແຫຼະ ແຕ່ເພິ່ນຢາກໄດ້ແມ່ໄປຢູ່ນຳເພິ່ນຢູ່ປະເທດໄທນີ້ ແມ່ກໍຊິໄປໄດ້ບໍ່? ໂອ້ຍ ແມ່ຂໍຢາກມາຢູ່ບ້ານພີ້ແທ້ ບໍ່ມີຜູ້ຢູ່ນຳຍາຍເດ້ເນາະ. ມີຜູ້ຖາມຊ້ຳຊູ້ເດ້ ຍາຍເດ້ ແມ່ເດ້. ໂດຍ. ລູກກໍບໍ່ມີຜົວບາດນີ້. ຖ້າແມ່ໄປຊິໄປໄດ້ບໍ່? ໂດຍ. ມີແຕ່ວ່າຖ້າວ່າໄດ້ຊູ້ໄດ້ແຟນ ຫຼືວ່າໄດ້ສາມີອີກ ກໍຢາກໄດ້ເພິ່ນມາຢູ່ນຳເນາະ. ໂດຍ. ໂອ້ ໂດຍ ທຸກຄົນເນາະ ກໍຄືໄປຢູ່ນຳເພິ່ນນີ້ແມ່ນບໍ່ໄດ້ຢູ່ແລ້ວເນາະ. ບໍ່. ແລ້ວປັດຈຸບັນນີ້ເຮືອນໃນຊານແມ່ນີ້ປະກອບອາຊີບຫຍັງແດ່ແມ່? ໂອ້ຍ ເຮັດສວນ. ເຮັດສວນ ສວນມັນ ສວນນັ້ນບໍ່? ບໍ່ ແມ່ບໍ່ເຮັດສວນມັນນະ ບໍ່ມີຜູ້ພາເຮັດກໍບໍ່ເຮັດເດ້ເນາະ. ໂອ້. ສວນຜັກຫຍ້າທຳມະດານີ້ແຫຼະ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ເຮັດກະເຮັດກັບໝູ່ ໝູ່ພາເຮັດຈັ່ງເຮັດ ໝູ່ບໍ່ໃຫ້ເຮັດນຳນັ້ນກະແລ້ວ. ມີນາເປັນຂອງຕົວເອງຢູ່ບໍ່? ແມ່ນ ມີຢູ່ ແຕ່ວ່າບໍ່ມີຜູ້ຊາຍພາເຮັດແມ່ນບໍ່? ໂດຍ. ໂອ້ ມີແຕ່ຜູ້ຍິງ ມີແຕ່ຜູ້ຍິງນຳກັນ ວ່າງ່າຍໆກັນເນາະ. ລູກແມ່ກະສີ່ຄົນກະແມ່ຍິງເບິດ. ໂອ້ ເອົາ ລູກເຂີຍບໍ່ມີບໍ່ຊະ? ຢູ່ໄທເດ້. ໂອ້ ເພິ່ນຢູ່ໄທພຸ້ນ. ໂດຍ. ຜູ້ໜຶ່ງກໍຢູ່ຊຽງລາຍ. ໂດຍໆ ໂອ້ ເພິ່ນໄດ້ລູກເຂີຍຄົນໄທບໍ່? ເຮງໃກ້ເນາະ ໄປຢູ່ຊຽງລາຍ. ຄົນໄທໝົດເລີຍ. ໂດຍໆ ໄດ້ລູກເຂີຍຢູ່ ແຕ່ວ່າລູກເຂີຍເພິ່ນຢູ່ຝັ່ງໄທເນາະ. ແມ່ນ ເປັນລູກເຂີຍໄທທຸກຄົນເລີຍ. ໂດຍໆ ຄືໃນການທີ່ແມ່ອອກມາຫາຄູ່ນີ້ ກໍຄືແມ່ບໍ່ໄດ້ຈຳກັດອາຍຸເນາະ? ບໍ່ ບໍ່ໄດ້ຈຳກັດ. ບໍ່ວ່າຊິເປັນໄວລຸ້ນ ໄວລຸ້ນກໍເອົາ ຖ້າເຂົາຊອບແມ່ ຖ້າເຂົາຮັກແມ່ ແມ່ເອົາໄດ້ສະເໝີ. ຂໍແຕ່ເພິ່ນຮັບແມ່ໄດ້ ວ່າງ່າຍໆກັນເນາະ. ໂດຍ ເພິ່ນຮັບແມ່ໄດ້ ແມ່ກໍຮັບໄດ້. ໂດຍ. ເຂົາບໍ່ປະຕິເສດແມ່ ແມ່ຮັບໄດ້ເບິດ. ອຸປະຖຳຄ້ຳຊູທຸກສິ່ງທຸກຢ່າງ. ໂດຍ. ຖືວ່າແມ່ຮັບ. ຖືວ່າໄດ້ທຸກຄົນເນາະ. ຕ້ອງເລືອກຢູ່ບໍ່ສາວ ເພິ່ນຕ້ອງເປັນຄົນແນວໃດແມ່? ໂອ້ ແມ່ກະຢາກເລືອກແດ່ເດັກນ້ອຍ. ແມ່ຢາກໄດ້ຄົນແບບໃດ? ບໍ່ໃຫ້ກິນເຫຼົ້າ ສູບຢາ ຫຼິ້ນແບບຂໍການພະນອກພະນັນຊິຊະ. ໜຶ່ງ ບໍ່ກິນເຫຼົ້າ ສອງ ບໍ່ສູບຢາເນາະ. ແມ່ນ. ສາມມານີ້ຄືການພະນັນ. ໂດຍ. ເນາະ ຄືຊິແບບວ່າບໍ່ຢາກພໍ້ ວ່າງ່າຍໆ ບໍ່ຢາກພໍ້ ເນາະ ແມ່ພໍ້ແລ້ວ ບໍ່ຢາກພໍ້ອີກ. ໂດຍ. ໂອ້ ອັນນີ້ກໍຄືສິ່ງທີ່ທາງແມ່ເພິ່ນບໍ່ຢາກພໍ້ ແລ້ວກໍບໍ່ຢາກເຈີ ຖ້າວ່າຜູ້ຊາຍຄົນໃດມີສ່ວນນີ້ກໍເລື່ອນຜ່ານໄປໄດ້ເລີຍເນາະທຸກຄົນເນາະ. ໂດຍ ທັກມາເລີຍ. ໂດຍ ໂດຍ. ໂອ້ ຄືສານ້ຳສຳປາ ຫຼືວ່າເຂົ້າກິນນີ້ ແມ່ຊື້ບໍ່ ຫຼືວ່າມີຢູ່ທຸກມື້ນີ້? ມີຢູ່ທຸກມື້ນີ້ ຂອງເຮັດນຳເພິ່ນນີ້. ເພິ່ນໃຫ້ປີຫຼາຍປານໃດ? ປີນີ້ໄດ້ 40 ນີ້ແຫຼະ ບໍ່ຫຼາຍເດ້. ກຸ້ມກິນຢູ່ບໍ່ເຂົ້າແຕ່ລະປີ? ກໍບໍ່ກຸ້ມນະ. ບໍ່ກຸ້ມແມ່ນບໍ່? ບໍ່. ກໍຕ້ອງ ຄັນ 60 ຂຶ້ນເມືອລະກຸ້ມ. ກໍຕ້ອງໄດ້ຫາເງິນຊື້ນຳເນາະ. ໂດຍ ເພາະວ່າລູກກໍມາເອົາເດ້. ເອົາໄປກິນຢູ່ໄທພຸ້ນບໍ່? ແມ່ນ. ໂອ້ ຄິດວ່າຢູ່ໄທ ຍັງວ່າເພິ່ນຫາຊື້ຢູ່ພຸ້ນ. ບໍ່ ເພິ່ນເຮັດນາຢູ່ ແຕ່ເພິ່ນມັນບໍ່ກຸ້ມ ນາເພິ່ນບໍ່ກຸ້ມ. ໂອ້ ວ່າຊິໃຫ້ອີ່ເອີນມາຫາພໍ່. ເອີ ອີ່ເອີນກໍຊິມາຫາພໍ່ໂຍ. ໂອ້ ຫາພໍ່ລ້ຽງຊ່ອຍແດ່ເນາະເອີນ. ໂດຍ ໂດຍ ທຸກຄົນເນາະ ກໍຄືມາມື້ນີ້ຄືເພິ່ນຢາກອອກມາຖ່າຍຄລິບ ຄືເປີດຖ່າຍຄລິບຫາຄູ່ ຫຼືວ່າຫາສາມີ ຢາກໄດ້ສາມີເນາະ. ໂດຍ. ຖ້າເພິ່ນຢາກມາຫາມາຢ້ຽມມາຢາມແມ່ນີ້ ເພິ່ນມາບໍ່? ມາ ໃຫ້ມາໂລດ. ມາໄດ້ເນາະ. ໂດຍ. ມາໄດ້ແລ້ວກໍມາເບິ່ງກັນເນາະ ມາໂອ້ມາລົມກັນເນາະ. ໂດຍ. ວ່າຊິໄປກັນໄດ້ບໍ່ ຫຼືວ່າໄປກັນບໍ່ໄດ້ ຈັ່ງວ່າກັນທີຫຼັງໂຕນີ້ເນາະ. ແຕ່ລະມື້ນີ້ແມ່ກໍບໍ່ໄດ້ໄປທາງໃດບໍ່ຊະ? ບໍ່. ຢູ່ນຳເຮືອນນີ້? ຢູ່ໃນເຮືອນນີ້. ມີຫຼານບໍ່? ມີ. ມີຫຼານຈັກຄົນຢູ່ນຳຕອນນີ້ນະ? ມີຫຼານຜູ້ໜຶ່ງ. ມີຫຼານຜູ້ໜຶ່ງ. ໂຕແມງພູຕອດມືເລີຍ. ຜູ້ອ້ວນແມງພູຕອດເມື່ອກີ້ນີ້ບໍ່? ໂດຍ. ເອີ ຜູ້ດຽວຫັ້ນເນາະ ລູກຫຼານ ມີຫຼານຊາຍເນາະ. ແມ່ນ ຢູ່ໃນນີ້ແຫຼະ. ຫຼານ ແຕ່ລະມັນຂົ່ມເຫງກິນ ມັນຢາກເຫັນ ມັນຂົ່ມເຫງກິນນະ. ໂອ້ ເດັກນ້ອຍເນາະ. ຢາກມີຜູ້ມາລ້ຽງຊ່ອຍ. ໂດຍ. ກໍຖາມຄວາມສຸກ ແລ້ວກໍຢາກປິ່ນປົວສະໝອງມັນນີ້ນະ. ເປັນຫຍັງແມ່? ແມ່ນມັນບໍ່ເຕັມນີ້. ເອົ້າ ມັນບໍ່ເຕັມ ເວລາເຮົາ ຄັນເຮົາຮ້າຍນີ້ແຮງຂຶ້ນ ແຮງສັ່ນບຶນໆໆໆ. ບໍ່ ຄົນໃຈຮ້າຍບໍ່ຈັກບໍ່? ບໍ່ ເຂົາວ່າມັນສະໝອງບໍ່ເຕັມ. ຜູ້ໃດ ໝໍ ຜູ້ໃດ ໝໍບໍ່ ຫຼືໃຜເວົ້າ? ໝໍ. ໝໍ. ຖ້າເຮົາໄປຮັກສາມັນຕ້ອງຊິເຊົາ ເຂົາເຈົ້າວ່າ. ໂອ້ ແລ້ວແມ່ລາວບໍ່ມີເງິນ ເຂົາໄປກໍໃຫ້ແຕ່ໄປມຸກພຸ້ນ ເຂົາເຈົ້າວ່າ. ມີແຕ່ມຸກບ່ອນດຽວນັ້ນບໍ່? ແມ່ນ. ເພິ່ນຈັກປີໂຕນີ້ເພິ່ນນະ? ຕອນນີ້ 7 ປີ. ຫຼານ 7 ປີແມ່ນບໍ່? ແມ່ນ. ມັນເປັນມາແຕ່ເກີດບໍ່? ເປັນມາແຕ່ເກີດ. ໂອ້ ຮັກສາ ຄັນຮັກສາ ຄັນມີເງິນເຖິງນີ້ເຊົາແມ່ນບໍ່? ໂດຍ ມີໂອກາດເຊົາເພິ່ນນະ. ຫຼາຍປານໃດບັດນີ້ຄ່າຮັກສາ? ແມ່ກໍຍັງບໍ່ຮູ້ເລີຍ. ໝໍເພິ່ນບໍ່ໄດ້ບອກໄວ້ບໍ່? ບໍ່ ເພິ່ນບໍ່ໄດ້ບອກ ເພິ່ນບໍ່ໄດ້ລະບຸມາວ່າເທົ່ານັ້ນເທົ່ານີ້. ມັນເປັນໃນຊ່ວງເວລາທີ່ເພິ່ນຢາກຮ້າຍບໍ່ ແບບບໍ່ໄດ້ຕັ້ງໃຈແບບນີ້ບໍ່? ກໍບໍ່ໄດ້ຕັ້ງໃຈ ຄັນເທົ່າຮ້າຍມັນແຮງຂຶ້ນ ຂຶ້ນ ຂຶ້ນ. ມັນຈະຍົວະເອົາແລ້ວເນາະ. ໂອ້ຍ ຕຸບຕັບ ຕຸບຕັບ. ຍົວະແລ້ວກະ ນີ້ພໍເສື້ອແມ່ນີ້ດຶງລົງ ດຶງລົງ ຈົນວ່າຈຳພື້ນ ແມ່ກໍນອນໄຫ້ຢູ່ກັບພື້ນ. ໂດຍ. ຫຼານ ໂອ້ຍ ກໍຢາກໄດ້ເລີຍ. ໂອ້ ຄົນນັ້ນນີ້ຄື ເລື່ອງຫຼານເພິ່ນທຸກຄົນເນາະ ຄືເປັນມາແຕ່ເກີດ ແບບວ່າຕ້ອງໄດ້ປິ່ນປົວທາງສະໝອງເນາະ. ໂດຍ ແມ່ນບໍ່? ໂດຍ ແຕ່ຄືໃນມື້ນີ້ທີ່ແມ່ອອກມາຖ່າຍຄລິບ ຫຼືວ່າເປີດໃຈຫາຄູ່ຈັ່ງຊີ້ນະ ແລ້ວແມ່ ຖ້າແບບວ່າເພິ່ນຢາກໂອ້ລົມກັບແມ່ນີ້ ແມ່ມີເຟສມີລາຍໃຫ້ເພິ່ນບໍ່? ມີ. ແມ່ຫຼິ້ນໄດ້ເບິດແມ່ນບໍ່? ໂດຍ ໂດຍ ແມ່ອ່ານໄດ້ຂຽນອອກໝົດແມ່ນບໍ່? ອ່ານໄດ້ຂຽນອອກຢູ່ ແຕ່ຕົວພາສາແມ່ເຮັດບໍ່ເປັນ. ພາສາຫຍັງ? ພາສາຝຣັ່ງ ພາສາໄທ ພາສາໄທ ແນ່ນອນແລ້ວ ແມ່ກໍຟັງຮູ້ເລື່ອງຢູ່ ແຕ່ແມ່ຂຽນບໍ່ເປັນ. ໂດຍ ແຕ່ຜູ້ສຳພາດນີ້ກໍຂຽນບໍ່ເປັນຄືກັນພາສາ ແຕ່ວ່າພາສາໄທ ພາສາລາວນີ້ໄດ້ເບິດເນາະ. ໂດຍ. ໂດຍ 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 ທຸກຄົນເນາະ ຖືວ່າຊິເປັນຜູ້ບ່າວເນາະ ຢູ່ລາວເຮົາ ແຕ່ວ່າຂໍເປັນຄົນຕ່າງແຂວງເນາະ ຫຼືວ່າຜູ້ບ່າວໄທ ຫຼືວ່າໄປທຳງານຢູ່ຕ່າງປະເທດແຮ່ງມັກແລ້ວເນາະ. ໂດຍ ໂດຍ. ໂດຍ ໂດຍ ຖ້າວ່າແມ່ໄດ້ເຈີຄົນທີ່ມັກແມ່ນີ້ ແບບວ່າຕ່າງຄົນຕ່າງມັກຕ່າງຮັກກັນຊີ້ເນາະ ຕົກລົງປົງໃຈກັນແບບໝັ້ນມາຂໍກັນນີ້ນະ ແມ່ຊິຈັດງານແຕ່ງອີກບໍ່? ລອງເບິ່ງແຫຼະ ຄັນມູນເນາະ ມູນຄ່າມັນຫຼາຍກະຢາກລອງເບິ່ງແຫຼະ. ງົບມັນຫຼາຍກະ ຖ້າເພິ່ນວ່າເຮັດນັ້ນເນາະນີ້ເນາະ ແນວນັ້ນເນາະນີ້ເນາະ ແມ່ກະຕົກລົງ ໂອເຄ. ແລ້ວແຕ່ທາງເພິ່ນແມ່ນບໍ່ນະ? ຖ້າວ່າເພິ່ນແບບມີທຶນມີງົບ ຢາກສ້າງງານແຕ່ງກະຈັດແມ່ນບໍ່? ໂດຍ. ໂອ້ ຖ້າບໍ່ມີກະຜູກຄໍຕໍ່ແຂນທຳມະດານີ້ກະໄດ້ແມ່ນບໍ່? ຈັດ ຖ້າເພິ່ນບໍ່ລັງກຽດ ແມ່ເຖົ້າເນາະ ຊັ້ນຊິເຮັດງານບໍ່ໄດ້ດອກເວີຍ ຊັ້ນຊິເຮັດງານຕອກງານແຕ່ງບໍ່ຄືດອກ ແມ່ກະຕາມໃຈເພິ່ນ. ໂອ້ ໂດຍ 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 ແມ່ຊິເອົາຄ່າດອງນີ້ເພິ່ນແພງບໍ່? ໂອ້ ກະເວົ້າກັນຖືກຕ້ອງຄອງກັນກະເນາະ ໜ້ອຍຫຼືຫຼາຍເຮົາກະເວົ້າກັນໄດ້. ຕາມອາຍຸເຮົານີ້ແຫຼະ ເຫັນວ່າກັບຊິເວົ້າເກີນອາຍຸກະບໍ່ເປັນ. ບອກໄດ້ບໍ່ຕອນນີ້? ກະໄດ້ປະມານເທົ່າໃດເນາະ? ເພາະວ່າສ່ວນຫຼາຍອັນຫຼັກໆຄືເຮົາໃນການ ຮູ້ເນາະ. ແມ່ນ ຢາກຮູ້ຫຼັກໆຄືຄ່າດອງຄ່າສິນສອດແຫຼະ ສ່ວນຫຼາຍຢາກຮູ້ສ່ວນຫຼາຍ. ບໍ່ແລ້ວ ເພິ່ນວ່າຄ່າສິນສອດຜູ້ເຖົ້ານີ້ ມັນແພງກວ່າຜູ້ສາວແລ້ວ ວ່າຊິໄດ້ລູກ. ວ່າ ເອົ້າ ໄລ່ມາບັດມີກຳໄລນຳລູກນີ້. ໄດ້ກິນແຮງລູກເຕົ້ານຳເພິ່ນເນາະ ງ່າຍໆເນາະ ບໍ່ໄດ້ລ້ຽງລູກຊ່ອຍ ແຕ່ໄດ້ກິນແຮງເນາະ. ເພິ່ນກະເອົາຄ່າດອງແພງ ຄ່າແຮງໜ້ອຍ ເພິ່ນວ່າເດ້. ເພາະວ່າເຮົາເປັນແມ່ຮ້າງບັດລູກຕິດ ໂດຍ ລູກຕິດມາກະເອົາມີໄດ້ລູກຊ່ອຍ ເພິ່ນມີກຳໄລອີກ. ຄັນຜູ້ສາວນີ້ຄ່າດອງຢ່າງໜຶ່ງ ເພິ່ນວ່ານີ້ ແມ່ຮ້າງກະແນວໜຶ່ງ ມີລູກສອງລູກສາມບັດແນວໜຶ່ງຫັ້ນເດ້ ເບິ່ງໄດ້ຍິນບໍ່ ເພິ່ນວ່າຫາ. ແມ່ນຢູ່ ລູກສອງລູກສາມຂຶ້ນໄປເປັນແຮງແພງເດ້ຄ່າດອງ. ເອົ້າ ກະຕາມອາຍຸດູ. ຕາມບ້ານເຮົາ ບໍ່ ມັນຊິເປັນແຕ່ລະໝູ່ບ້ານເນາະ ບາງຄົນກະເວົ້າວ່າ ສາມຢ່າງໃໝ່ໆນີ້ ຄ່າດອງຊິຫຼຸດ ທີ່ຈິງບໍ່ແມ່ນເນາະ ແຮງແພງຂຶ້ນເລື້ອຍໆ. ເນາະ ຫົວມ່ວນ. ໂດຍ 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 ເຂົ້າໃຈຢູ່ ໂດຍ ໂດຍ ມີແຕ່ວ່າມາໂອ້ລົມກັນລອງເບິ່ງເນາະ. ໂດຍ ໂດຍ. ກະແລມເວົ້າກັນຖືກໃຈນະແມ່ເນາະ ເລື່ອງຄ່າດອງຄ່າຫຍັງນີ້ກະ ມັນກະວ່າກັນໄດ້ທີຫຼັງຢູ່ໂຕນີ້ເນາະ. ໂດຍ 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 ທຸກຄົນ ແຕ່ວ່າເພິ່ນຢາກມາຫາ ມາເບິ່ງ ມາຢ້ຽມມາຢາມຕົວຈິງກ່ອນກະໄດ້ເນາະ. ຕ້ອງຄຸຍກັນເອງເນາະ. ແມ່ນ ຕ້ອງຄຸຍກັນ ຄຸຍກັນເອງ ຕ້ອງໂທມາລົມກັນເນາະ. ໂດຍ ຖ້າວ່າໃນການໂທລົມແລ້ວມັນບໍ່ສະດວກບໍ່ຫຍັງກັນ ມາຫາກັນຢູ່ເຮືອນໂລດໄດ້ແມ່ເນາະ. ໂດຍ ໂດຍ. ເຫັນບໍ່ ນັ່ງເວົ້າກັນຢູ່ເຮືອນຈັ່ງຊີ້ໂລດນີ້. ໂດຍ ອັນນີ້ຄືເຮືອນແມ່ເອງແມ່ນບໍ່? ເຮືອນແມ່ເອງນີ້ມີຄົບໝົດບໍ່ ເຄື່ອງໃຊ້ສອຍຫຍັງຕ່າງໆນີ້? ກະບໍ່ມີເດ້ເນາະ ລູກ ຄັນມີມັນກະແລ້ວບໍ່ໄດ້ນີ້. ບໍ່? ຕອນນີ້ນີ້ຢູ່ ມີແມ່ ມີແມ່ຕູ້ ແລ້ວກະມີລູກສາວ ແລ້ວກະມີຫຼານແມ່ນບໍ່? ທຸກມື້ນີ້ນະ ມີກັນສີ່ຄົນເນາະ. ມີແຕ່ຜູ້ຍິງ ຕ່າງເປັນຫຼານຊາຍເນາະ ຍັງນ້ອຍຢູ່. ຂະໜາດຫຼານຊາຍ ຜູ້ຫຼານຊາຍຈະເອີ້ນ. ໂດຍ ໂອ້ ຖ້າວ່າໄດ້ມີຜູ້ມັກຜູ້ຮັກຜູ້ແພງນີ້ກະຢາກໃຫ້ມາຢູ່ນຳແມ່ເນາະ. ກະຢາກໃຫ້ຜູ້ມີມາຊ່ວຍຊູ ອຸປະຖຳເນາະ ເອົາໄປປົວລູກປົວຫຼານກະ ແມ່ກະຂໍເພິ່ງຂໍອີງແຫຼະເນາະ ຢາກໃຫ້ຊ່ວຍປົວສະໝອງມັນແຫຼະ. ໂດຍ ໂດຍ ໂດຍ. ແມ່ວ່າຄັນສະໝອງມັນບໍ່ອັນນັ້ນຫັ້ນ ເພື່ອມັນໃຫຍ່ມາ ມັນຢ້ານ ແມ່ຢ້ານຂ້າແມ່ນີ້ແຫຼະ. ຢ້ານ ເພາະມັນແຮງຕີແມ່ນີ້ ບ້ານມັນຫ້ຳໃສ່ແຖບກາງຫຼັງນີ້. ອັນນີ້ມາເດັກນ້ອຍນະ ມາເພິ່ນເປັນແບບນັ້ນແຫຼະເນາະ ແຕ່ບໍ່ຕີເພິ່ນແຫຼະ ເຮົາຜູ້ໃຫຍ່ມັນໄດ້ຫຼີກເອົາ ເຮົາເປັນຜູ້ໃຫຍ່ເຮົາຜູ້ຮູ້ຢູ່. ໃກ້ລົບຜູ້ເຂົາເຫັນໝູ່ແມ່ຜູ້ຕາບອດນີ້ຕິດໄປບໍ່ໄດ້. ແມ່ ໄດ້ຍິນແຕ່ສຽງນະແມ່ເນາະ. ໄດ້ຍິນແຕ່ສຽງ ຈັກມັນຊິໂຍນໃສ່ບ່ອນໃດ. ໂດຍ ໂດຍ ໂດຍ. ຄັນປາກມາທາງຫຼັງກະຂະເມັນຍຸບໆແລ້ວຢ້ານ. ຈັ່ງໃດກະເນາະ ທຸກຄົນ ກ່ອນຊິ ຈົບຄລິບ ປິດຄລິບກໍຢາກຂໍທາງຕິດຕໍ່ຂອງແມ່ກ່ອນຕອນນີ້. ແມ່ມີບໍ່ ມີໃຫ້ບໍ່ຕອນນີ້? ໂທລະສັບແມ່ຢູ່ໃສ? ຊິເອົາເຟສ ເອົາລາຍ ຫຼືວ່າເອົາຫຍັງໃຫ້ໜຸ່ມໆເພິ່ນນີ້ນະ. ເອົາທຸກຄົນ ມັນຊິເປັນການສະດວກສະບາຍ. ຜູ້ໃດເຫັນຄລິບແລ້ວມັກ ຢາກທຳຄວາມຮູ້ຈັກ ເອົາອັນນີ້ ຢາກໂອ້ລົມ ເອົາແຕ່ ເຂົ້າມາໄດ້ເລີຍ. ອັນນີ້ລະວະ ເອົາມີຫຍັງເອົາເບິດແມ່ນໄໝ? ເບິ່ງ ເບິ່ງ ເພາະວ່າຄູບາເພິ່ນກະຊິເຂົ້າມາ. ເອົາເຟສໄປມັນບໍ່ໄດ້ເປັນຫຍັງບໍ່ລູກ? ຫຶ? ເອົາເຟສແມ່ໄປມັນບໍ່ເປັນຫຍັງບໍ່? ບໍ່ໄດ້ເປັນຫຍັງ. ຢ້ານວ່າ ໂອ້ຍ ມີກໍໂທໄປຈີບເດີ. ນີ້ເດ້ ເຂົາໂທ ແມ່ນເພິ່ນໂທເຂົ້າມາຈີບຢ່າງດຽວ. ຈະບໍ່ເປັນຫຍັງ ບໍ່ມີຫຍັງເກີດຂຶ້ນ. ມາຫຼິ້ນກໍໂທມາໂລດນາ. ຊິນອນຖ້າຈີບຢູ່. ເບິ່ງທຸກຄົນ ເປັນ QR code ເນາະທຸກຄົນເນາະ. ໃຜຢາກໂອ້ຢາກລົມກັບທາງແມ່ ມັນກໍສະແກນເອົາໄດ້ເລີຍທຸກຄົນເດີ. ນີ້ເປັນ QR code ຫຼືວ່າຊິເອົາເຟສບຸກໃຫ້ອີກ ເພາະວ່າໜຸ່ມໆເພິ່ນກໍມາ ຊິມາທາງເຟສ ແລ້ວກໍທາງລາຍ. ບາງຄົນຈະຫຼິ້ນບໍ່ຄືກັນ ບາງຄົນກໍ ເອົາຊື່ເຟສແມ່ເປັນຕົວລາວເນາະທຸກຄົນເນາະ. ພັນທະລີ ພູມະນີເນາະ. ໂດຍ ໂດຍ ທຸກຄົນເນາະ. ໂອເຄ ມາບໍ່? ຖ່າຍດອກ ຖ່າຍບໍ່ໄດ້ນະ. ຫາ FC ຢາກຄຸຍກໍໄດ້. ເຟສສົນໃຈຕິດຕໍ່ໄດ້. ໂດຍ. ຜູ້ບ່າວຝັ່ງໄທຝັ່ງລາວລົມໄດ້ເບິດເນາະ. ລົມໄດ້. ໜ້າຕາແບບໃດກໍໄດ້ບໍ່? ໄດ້ຫັ້ນແຫຼະ. ອັນ ຄັນໄດ້ຄຸຍກໍເປີດກ້ອງໃສ່ກັນແດ່ເນາະ ເປີດເນາະ ເປີດໃຈໃສ່ກັນເນາະ. ແມ່ນຢູ່ ແມ່ນຄວາມແມ່ວ່າຢູ່. ບໍ່ໃຫ້ປິດບັງ. ເປີດກ້ອງເບິ່ງໜ້າເບິ່ງຕາກັນຊັດເຈນແລ້ວເນາະ. ໂດຍ. ມັກໄດ້ກໍລົມ ມັກບໍ່ໄດ້ແລ້ວກໍບໍ່ລົມ. ຫາຫຼັງວິກປາກຈີກເດ້ຊັ້ນນະເນາະ. ໂດຍ ໂອເຄແມ່ ຂອບໃຈ ຂອບໃຈ. ຂອບໃຈ. ໂດຍ ໂອເຄ ສຳລັບເຮົາມື້ນີ້ກໍຊິເອົາສ່ຳນີ້ກ່ອນນະແມ່ເນາະ. ໂດຍ ມາລຸ້ນກັນວ່າທາງແມ່ຊິເຈີເນື້ອຄູ່ຝັ່ງໃດເນາະ. ໂດຍ ຕ່າງປະເທດບໍ່ຮູ້ ເນາະ. ພໍຕ່າງປະເທດກໍມີເນາະ. ໂດຍ ແມ່ນແນ່ ເນື້ອຄູ່ເຮົາ ອະນາຄົດເຮົາແນມບໍ່ເຫັນນະແມ່ເນາະ. ໂອເຄ ມື້ນີ້ກໍ ປີມາມາແລງກໍມີໂດຍ. ໂດຍ ຂອບໃຈທາງແມ່ຫຼາຍໆ ທີ່ເສຍສະຫຼະອົບຮົມໃຫ້ ໂດຍ ກັບຊຸມເຮົາມື້ນີ້ເນາະ. ໂອເຄ ກັບກ່ອນນະແມ່ມື້ນີ້ເດີ. ໂດຍ ໂດຍ ສະບາຍດີແມ່. ສະບາຍດີ ຂອບໃຈຫຼາຍໆ. ໂດຍ.